ສະບາຍດີ ສະບາຍດີ. ມື້ນີ້ເປັນວັນກຳມະກອນສາກົນເນາະ. ຖ້າປະເທດໄທເຂົາເຈົ້າຊິຮ້ອງວ່າວັນແຮງງານແຫ່ງຊາດ. ໂດຍແມ່ແກ້ວໄດ້ມາເລາະກາຍຮ້ານອັນແມ່ສຳລານ ເພິ່ນກະເລີຍວ່າຮ້ອງໃສ່ ແມ່ແກ້ວ ມາແວ່ແດ່ ເພິ່ນວ່າ. ແມ່ແກ້ວກະເລີຍວ່າຍ່າງເຂົ້າໄປແວ່ເພິ່ນ ເພິ່ນກະຊິເອົາຊຸດຄຳແບບນັ້ນແບບນີ້ມາໃຫ້ແມ່ແກ້ວເບິ່ງເນາະ. ເພິ່ນກະອັດທະຍາໄສດີ ເປັນຄົນມີເງິນ ແຕ່ວ່າບໍ່ຂີ້ຖີ່ຄວາມເວົ້າເນາະ. ເປັນຄົນທີ່ວ່າອ່ອນນ້ອມຖ່ອມໂຕ. ໂດຍສະໄໝແຕ່ກີ້ແມ່ແກ້ວມາຢູ່ວຽງທຳອິດ ແມ່ແກ້ວກະຊິຫຍິບເຄື່ອງ ແລ້ວກະສອນຫຍິບເຄື່ອງເນາະ ເຮັດຜົມ ເຮັດເລັບ ທຸກຢ່າງທີ່ເປັນແຮງງານຂອງຕົວເອງກະຊິເຮັດໝົດເນາະ. ສະໄໝປີ 1985 ເນາະ ແມ່ແກ້ວເລີ່ມເຮັດມາ ຖອນເງິນໄດ້ແລ້ວກະຊິມາຊື້ຄຳ ກຸ້ມເທົ່າໃດກະຊິຊື້ເທົ່ານັ້ນເນາະ. ກຸ້ມຫ້າຫຸ່ນກະຊິຊື້ຫ້າຫຸ່ນ ກຸ້ມສະລຶງກະຊິຊື້ສະລຶງ ກະຊິໄປປ່ຽນເຂົ້າປ່ຽນອອກ ຈົນໄດ້ເປັນບາດເນາະ. ຕໍ່ມາກະຫາໄດ້ທິດລະສະລຶງ ແລ້ວກະໄດ້ບາດໜຶ່ງ. ອອກຈາກຫັ້ນມາຮອດປີ 1990 ແມ່ແກ້ວກະຊິປ່ຽນເປັນທຸລະກິດໃໝ່ເປັນຂອງຕົວເອງ ຄືມີຟາມຫຍ້າ ປູກຫຍ້າເນາະ ເຮັດເດີ່ນກິລາທົ່ວປະເທດ ເຮົາກະຈັ່ງໄດ້ເງິນຫຼາຍ. ສ່ວນວ່າຄຳນີ້ເຮົາກະມີຂາປະຈຳຮ້ານໃຜຮ້ານລາວເນາະ. ຄືຂາປະຈຳແມ່ແກ້ວແຕ່ກີ້ມາກະຊິແມ່ນຊື້ນຳປ້າບັງອອນ ສິດທິພອນເນາະ ເປັນທຸລະກິດແມ່ ດຽວນີ້ມາສູ່ລູກຄືທ້າວປຸ້ຍ ແລະ ນາງອຶ່ງໄດ້ຂາຍເນາະ. ດຽວນີ້ນະກະຍັງຊື້ນຳເພິ່ນຄືເກົ່າ. ສ່ວນແມ່ສຳລານແມ່ແກ້ວກະຍັງບໍ່ທັນໄດ້ມາຊື້ນຳເພິ່ນຈັກເທື່ອ. ມີໂອກາດໄດ້ມາແລ້ວກະເຫັນເພິ່ນໃສ່ສາຍຄໍແບບມີມຸກຫັ້ນນາ ແລ້ວແມ່ແກ້ວກະຄິດຢາກໄດ້ເນາະ ກະເລີຍມາຖາມໄຖ່ເພິ່ນເບິ່ງວ່າ ເຮົາມີມຸກເອງຫັ້ນ ຊື້ຄຳນຳເພິ່ນແລ້ວໃຫ້ເພິ່ນຫ້ອຍໃຫ້ໄດ້ບໍ່? ເພິ່ນວ່າໄດ້ເນາະ ເຮັດໃຫ້ບໍ່ເປັນຫຍັງ ເພາະວ່າອັນໂຕທີ່ເພິ່ນຂາຍຫັ້ນ ເພິ່ນຊິເອົາມຸກສັງເຄາະເນາະ ເປັນມຸກສັງເຄາະ ເພິ່ນຂາຍຫັ້ນນະ. ແຕ່ວ່າເຮົາບໍ່ມັກມຸກສັງເຄາະ ເຮົາກະມີມຸກເຮົາເອງເນາະ. ເພິ່ນວ່າຖ້າເປັນມຸກລາຄາມັນແພງ ເມັດໜຶ່ງ 100 ຫຼຽນ 100 ປາຍຫຼຽນ ຄົນກະຊິບໍ່ຊື້ ຄົນກະຊິມັກຊື້ແຕ່ຄຳລະເອົາມຸກສັງເຄາະໃສ່ ເພິ່ນວ່ານະ. ໂອ້ ແມ່ແກ້ວກະເລີຍວ່າມີໂອກາດລະຊິໃຫ້ມາໃຫ້ເຮັດໃຫ້ເດີ ເພາະວ່າແມ່ແກ້ວມີມຸກຢູ່ບ້ານແລ້ວ ແມ່ແກ້ວວ່າ. ແມ່ສຳລານເພິ່ນເປັນຄົນທີ່ວ່າເວົ້າຄວາມຈິງເນາະ. ເລື່ອງກະຊິໄດ້ມາເວົ້າມອຍເລື່ອງສັນຍະກຳນຳກັນເນາະ. ເພິ່ນກະເປັນຄົນໜຶ່ງທີ່ວ່າມັກສວຍມັກງາມ ແລ້ວກະມາເມົາມອຍກັນ. ໂອ້ ແມ່ແກ້ວກະມາເບິ່ງເພິ່ນລະງາມໆ ຜິວພັນກະງາມ ທຸກຢ່າງແມ່ນເພິ່ນໄປເຮັດຢູ່ເກົາຫຼີເນາະ. ໜ້າຕາ ອັນທຸກສ່ວນຂອງຮ່າງກາຍຫັ້ນແຫຼະ ເພິ່ນຊິໄປເຮັດຢູ່ປະເທດເກົາຫຼີເນາະ ອອກມາກະງາມໆ. ການເຮັດສັນຍະກຳນີ້ມັນບໍ່ແມ່ນທຳມະດາເນາະ ເພາະວ່າໃຈເຈົ້າສູ້ອີ່ຫຼີ ເຈົ້າຈັ່ງເຮັດໄດ້. ຄັນຖ້າໃຈເຈົ້າບໍ່ສູ້ ເຈົ້າຊິເຮັດບໍ່ໄດ້ເນາະ ເພາະວ່າຖ້າເຮັດແລ້ວກະແບບຕ້ອງໄດ້ອົດທົນ ທີ່ວ່າຄວາມເຈັບຄວາມປວດຫັ້ນນະ ຜູ້ໃດບໍ່ເຮັດກະຊິບໍ່ຮູ້ເນາະ ຜູ້ໃດເຮັດກະຊິຮູ້ດີ. ແມ່ສຳລານນີ້ກະເປັນຄົນໜຶ່ງທີ່ວ່າເຮັດອອກມາລະງາມເພີເຟັກເນາະ. ແມ່ແກ້ວກະຍອມຮັບເພິ່ນເດ້ ເພິ່ນເຮັດລະເພິ່ນງາມ ຫຸ່ນຫອຍອີ່ຫຍັງກະງາມໝົດ ງາມ ງາມຫຼາຍຫັ້ນແຫຼະ ຜູ້ໃດເບິ່ງກະຍ້ອງວ່າງາມ ເພິ່ນຖ່າຍຮູບກະຂຶ້ນໆເນາະ. ໂດຍແມ່ແກ້ວກະຊື່ນຊົມເພິ່ນຫັ້ນແຫຼະ ວ່າເພິ່ນມີນ້ຳໃຈອົດທົນຕໍ່ສູ້ກັບຄວາມເຈັບຄວາມປວດ ແລ້ວກະຢືນຢັດໄດ້ທຸກ ມື້ທຸກປັດຈຸບັນນີ້ ຜົນອອກມາກະໄດ້ຮັບໝາກຮັບຜົນຕາມໃຈຂອງເພິ່ນເບິດສູ່ອັນສູ່ແນວເນາະ. ມາຮອດນີ້ກະຊິຈົບຄລິບແຕ່ພຽງເທົ່ານີ້. ຂໍຂອບໃຈຫຼາຍໆເດີ ແມ່ສຳລານທີ່ເພິ່ນໃຫ້ໂອກາດແມ່ແກ້ວໄດ້ມາຢ້ຽມຢາມຖາມຂ່າວຮ້ານຂອງເພິ່ນເນາະ. ເພິ່ນກະເປັນຄົນມັກສິນກິນທານ ມັກເຮັດບຸນເນາະ. ບຸນນັ້ນແຫຼະຈັ່ງມາຄ້ຳມາຊູເພິ່ນ ເຮັດໃຫ້ເພິ່ນຈະເລີນຮຸ່ງເຮືອງ ແລະ ສວຍງາມແບບນີ້ຕະຫຼອດໄປເປັນອະມະຕະເນາະ.